ໃນມື້ນີ້ 29 ຕຸລາ 2025 ທີ່ຫ້ອງວ່າການສຳນັກງານປະທານປະເທດ ໄດ້ມີການເຜີຍແຜ່ເອກະສານວັນສ້າງຕັ້ງການທູດລາວ 12 ຕຸລາ 1945 ຄົບຮອບ 80 ປີ. ການເຜີຍແຜ່ເອກະສານວັນສ້າງຕັ້ງການທູດລາວ 12 ຕຸລາ 1945 ຄົບຮອບ 80 ປີ. ໂດຍການເຜີຍແຜ່ຂອງສະຫາຍ ອິນທະປັນຍາ ຂຽວວົງພະຈັນ ຮອງຫົວໜ້າຄະນະບໍລິຫານງານພັກ, ຫ້ອງວ່າການສຳນັກງານປະທານປະເທດ, ມີບັນດາສະຫາຍຄະນະນຳ, ສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມ. ສະຫາຍ ອິນທະປັນຍາ ຂຽວວົງພະຈັນ ໄດ້ຍົກໃຫ້ເຫັນວ່າ ໃນໄລຍະການຕໍ່ສູ້ກູ້ຊາດ, ໂດຍສະເພາະນັບແຕ່ພັກຄອມມູນິດອິນໂດຈີນໄດ້ຮັບການສ້າງຕັ້ງຂຶ້ນ, ສາມຊາດອິນໂດຈີນ, ລາວ, ຫວຽດນາມ, ກຳປູເຈຍ ໄດ້ສຳພັນກັນເຂົ້າເປັນກ້ອນກຳລັງສາມັກຄີ ເພື່ອຕໍ່ສູ້ກັບພວກລ່າເມືອງຂຶ້ນ ຕາມແນວທາງການເມືອງແຫ່ງລັດທິມາກເລນິນ. ໃນຂະນະດຽວກັນ, ກະແສຟອງປະຕິວັດກໍໄດ້ເກີດຂຶ້ນຢູ່ທົ່ວໂລກ, ອັນໄດ້ຮັບຜົນກະທົບຂອງສົງຄາມໂລກຄັ້ງທີສອງ. ກະແສຟອງດັ່ງກ່າວໄດ້ເປັນສິ່ງກະຕຸ້ນເຮັດໃຫ້ການເຄື່ອນໄຫວປະຕິວັດຢູ່ພາຍໃນປະເທດເຮົາເລີ່ມກໍ່ຕົວເປັນຂະບວນລຸກຮືຂຶ້ນ ເພື່ອປົດປ່ອຍຊາດ. ໄລຍະດັ່ງກ່າວ, ການທູດລາວຈຶ່ງໄດ້ຄ່ອຍໆຂະຫຍາຍຕົວ ພ້ອມກັບບັນດາຂະບວນການຕໍ່ສູ້ເພື່ອຄວາມເປັນເອກະລາດ, ເຊິ່ງກາຍເປັນເຄື່ອງມືອັນສຳຄັນໃນການເຄື່ອນໄຫວຕໍ່ສູ້, ຂົນຂວາຍ ແລະ ຍາດແຍ່ງ, ກາຍເປັນອົງປະກອບໜຶ່ງ ເຮັດໃຫ້ອົງຄະນະພັກແຄວ້ນລາວສາມາດນຳພາປະຊາຊົນຍາດໄດ້ໄຊຊະນະ ແລະ ປະກາດເອກະລາດຕໍ່ຊາວໂລກ. ພ້ອມທັງໄດ້ສ້າງຕັ້ງລັດຖະບານລາວເອກະລາດ, ໂດຍໄດ້ມີຮ່າງລັດຖະທຳມະນູນຂອງຊາດລາວຂຶ້ນ ແລະ ລັດຖະບານຊຸດທຳອິດຂອງລາວ ໄດ້ມີການຕົກລົງສ້າງຕັ້ງກອງທະຫານປະສົມລາວ-ຫວຽດນາມ ເພື່ອຊ່ວຍຕີຕ້ານສັດຕູພາຍນອກ, ພາຍໃຕ້ການຊີ້ນຳນຳພາຂອງລັດຖະມົນຕີກະຊວງການຕ່າງປະເທດລາວຜູ້ທຳອິດ ຄື ທ່ານສະເດັດເຈົ້າສຸພານຸວົງ, ເຊິ່ງເຫດການນີ້ເປັນເຫດການປະຫວັດສາດອັນສຳຄັນຂອງປວງຊົນລາວ ແລະ ຜ່ານການຄົ້ນຄວ້າ ຈຶ່ງໄດ້ຖືເອົາວັນທີ 12 ຕຸລາ 1945 ເປັນວັນກຳເນີດວັນການທູດລາວຢ່າງເປັນທາງການ, ຕາມແຈ້ງການຂອງຫ້ອງວ່າການລັດຖະບານສະບັບເລກທີ 1102/ຫລບ.ກລຂ ລົງວັນທີ 25 ກໍລະກົດ 2013 ເປັນຕົ້ນມາ, ພ້ອມທັງໄດ້ກຳນົດໄວ້ໃນມາດຕາ 51 ຂອງກົດໝາຍວ່າດ້ວຍຊັ້ນນັກການທູດປີ 2020. ສະຫາຍ ອິນທະປັນຍາ ຂຽວວົງພະຈັນ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວັນການທູດລາວ ແລະ ວັນປະກາດເອກະລາດທີ່ມີການພົວພັນກັນ ໂດຍການເຄື່ອນໄຫວການຕ່າງປະເທດພາຍໃຕ້ການນຳພາຂອງພັກໃນແຕ່ລະໄລຍະ, ນັບແຕ່ໄລຍະປົດປ່ອຍຊາດເປັນຕົ້ນມາ.